ທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ ທັງ FC ອ້າຍບ່າວຕຽງທອງ FC ອ້າຍບ່າວອານົງ ຫຼື FC ບ່າວເຈັບ ແລ້ວກະ FC ບ່າວອາຕູນເອງເນາະ. ມື້ນີ້ອາຕູນ ແລ້ວກະທີມງານບ່າວເຈັບ ແລ້ວກະບ່າວອານົງ ໄດ້ພາອ້າຍບ່າວຕຽງທອງເພິ່ນມາແຈກເຄື່ອງເດັກນ້ອຍຢູ່ນີ້ເນາະ ກະຄືຢູ່ບ້ານອາລີງ ພີ່ນ້ອງເອີຍ ຢູ່ບ້ານອາລີງ ເມືອງທ່າແຕງ ແຂວງເຊກອງເນາະ. ຕອນນີ້ເພິ່ນກະຢູ່ພຸ້ນ ແຕ່ວ່າຊິໄປທັກທາຍເພິ່ນເລີຍ ພີ່ນ້ອງເອີຍ. ທຸກຄົນ ຕອນນີ້ອ້າຍຕຽງທອງເພິ່ນກະນັ່ງພັກຜ່ອນ ນັ່ງກິນເຂົ້າ ພີ່ນ້ອງເອີຍ. ແຕ່ເຊົ້ານີ້ກະບໍ່ໄດ້ກິນເຂົ້າກິນນ້ຳ. ສະບາຍດີ ສະບາຍດີອ້າຍ. ໂດຍ ໂດຍ ໂອ້ ເມື່ອຍ ເມື່ອຍ ຮ້ອນເນາະ. ຮ້ອນ ຮ້ອນ ຮ້ອນຫຼາຍຢູ່ນະ. ມາແຕ່ກີ້ມື້ແລກບໍ່ຄືວ່າໜາວຢູ່ ມື້ນີ້ເພິ່ນຮ້ອນແລ້ວ ພີ່ນ້ອງ. ບ່າວເຈັບ ມີຫຍັງ ຢາກຖາມຄວາມຮູ້ສຶກຂອງອ້າຍທີ່ໄດ້ມາບ້ານນາລີເຮົາ ຄວາມຮູ້ສຶກເປັນຈັ່ງໃດ? ໂອ້ ກໍຖືວ່າໜັກຢູ່ນ້ອງເອີຍ. ຂໍອະນຸຍາດໃກ້ໆເດີອ້າຍເດີ ບໍ່ໄດ້ຍິນສຽງປານໃດ. ມາເຮັດ ໂດຍ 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 ບໍ່ເປັນຫຍັງເນາະ ສຽງຄ່ອຍ ບໍ່ໄດ້ໃສ່ໄມ. ແມ່ນ ດຽວຊິເວົ້າດັງໆເອົາເດີ ເດີ. ໂດຍ ໂດຍ ໂດຍ. ກໍໜັກສຸດນ້ອງເອີຍ ທີ່ເຄີຍເຫັນມາກໍ ໂອ້ ໜັກ ມີແຕ່ພະຍາຍາມຊິຫາທາງຊ່ອຍເພິ່ນນັ້ນແຫຼະ. ຖ້າວ່າມັນເປັນແນວໃດກໍຖືອ້າຍໄດ້ກັບກ່ອນ ກໍຊິຝາກທາງນ້ອງໆ ແລະເບິ່ງແດ່ເນາະ. ໂດຍ ໂດຍ ໂດຍ. ເປັນຕາອີ່ຕົນອີ່ຫຼີເພິ່ນກໍໄດ້ ບໍ່ມີຫຍັງອີ່ຫຼີຫຼອກ. ມື້ນີ້ກໍເອົາເຂົ້າມາໃຫ້ເພິ່ນ ໂດຍ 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 ສອບໜຶ່ງ ແລ້ວກໍມີປາກະປ໋ອງ ເຂົ້າຕົ້ມ ຂະໜົມ ນົມເນີຍ ໃຫ້ລູກເພິ່ນໄດ້ກິນບັນເທົາທຸກກ່ອນຫັ້ນແຫຼະ. ຂັ້ນຕອນຕໍ່ໄປເຮົາກໍຈັ່ງຊິຫາທາງເອົາສັງກະສອກສັງກະສີ ຫາໄມ້ມາສ້ອມແຊມໃຫ້ລາວຢູ່ນະ. ອໍ ບໍ່ໄດ້ໃຫ້ມັນຝົນບໍ່ຮົ່ວນະ ຢ່າງບໍ່ໄດ້ກໍ ເພາະວ່າມັນ ເພາະວ່າເຮັດຄັກແນ່ ຈະໃຫ້ມັນດີກວ່ານີ້ແດ່ຈັກໜ້ອຍຫັ້ນແຫຼະເນາະ. ໂດຍ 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 ໂດຍ. ນີ້ມັນບໍ່ໄຫວດີຫຼອກ ສຸດຍອດເລີຍພີ່ນ້ອງເອີຍ. ກໍແຕ່ລະຢ່າງແຕ່ລະແນວ ໂອ້ ບໍ່ ທາງໃຜມາເຫັນກ່ອນ ບ່າວເຈັບບໍ່? ທາງບ່າວເຈັບບໍ່? ໂດຍ. ບ່າວເຈັບເພິ່ນມາກ່ອນ ແລ້ວເພິ່ນມາເຫັນ. ທີ່ຈິງນີ້ເຮົາກໍເຫັນຄືກັນ ແຕ່ບໍ່ໄດ້ຄິດວ່າເປັນເຮືອນນະນະ. ຄິດວ່າບໍ່ແມ່ນເຮືອນ ຄິດວ່າແບບເປັນເຮືອນຮ້າງ ແບບຄິດວ່າເຮືອນກໍເຂົາເຈົ້າຖິ້ມ. ແຕ່ບໍ່ໄດ້ມາຖາມ ບໍ່ໄດ້ມາເບິ່ງ ຄິດວ່າບໍ່ແມ່ນຊົງຄົນຊົງທີ່ຢູ່ອີ່ຫຍັງນີ້. ແມ່ນ ແມ່ນ ເພາະວ່າມັນໜັກແຮງເລີຍ. ເພາະວ່າກາງເວັນນ້ອງໄປນີ້ບໍ່ເຫັນຄົນ ພໍດີມື້ນັ້ນຫັ້ນນ້ອງມາກາງຄືນກໍເລີຍເຫັນ. ແຕ່ວ່າພໍ່ແມ່ບໍ່ເຫັນ ເພາະວ່າພໍ່ແມ່ໄປນອນປ່າ ເຫຼືອແຕ່ລູກ ກໍເລີຍຖ່າຍຄລິບ. ເພາະວ່າກາງເວັນນີ້ແມ່ນເພິ່ນໄປປ່າໄປດົງເນາະ. ແມ່ນ. ມີຫຍັງຢາກຊິຖາມອີກບໍ່? ໄດ້ແລ້ວບໍ່ຂະໜົມນາງ? ຈະໄດ້ແລ້ວລູກ? ໄດ້ແລ້ວບໍ່? ເພິ່ນໄດ້ແລ້ວ ເພິ່ນໄດ້ແລ້ວ. ໜັກ ໜັກ ມາ ມາ ພີ່ນ້ອງເອີຍເນາະ ບ່າວນົງ ບ່າວນົງເດີ ສະບາຍດີເດີ ບ່າວນົງ. ສາມຊ່ອງ. ໂດຍ ໂດຍ ສະບາຍດີ ສະບາຍດີ. ເດີນທາງໄປຕໍ່ພີ່ນ້ອງ. ໂດຍ ໂດຍ ນີ້ກໍກຳລັງ ມີແຕ່ຊິໄປຕໍ່ອີກ ບ້ານຫຍັງ ເຮົາຊິໄປຕໍ່ອີກບັດນີ້? ທົ່ງຫວາຍ. ໄປລຸຍຢູ່ບ້ານທົ່ງຫວາຍບັດນີ້ເນາະ. ແຕ່ວ່ານີ້ກໍ 5 ໂມງແລ້ວເດ້ອ້າຍ. 5 ໂມງ ກໍໜ້າຈະທັນຢູ່ ເພາະວ່າໄປອັນນັ້ນຊື່ໆ. ເຮົາມີໂຄມຢູ່. ເຮົາມີໄຟສາຍ ເຮົາມາຄ່ຳ ເຮົາກໍກັບຄ່ຳຫັ້ນແຫຼະ. ໂດຍ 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 ໂດຍ. ຕອນແລງມັນຈັ່ງຄັກ ອາກາດເຢັນໆ. ແມ່ນ ຕອນເວັນພັດຮ້ອນ. ໄປ ສະລຸຍຕໍ່ບໍ່ເຮົາ? ໄປ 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 ມີແຕ່ບອກເພິ່ນນີ້ເດີ ເຈົ້າ ອັນນັ້ນບໍ່ໄດ້ສື່ສານກັບເພິ່ນວ່າ ໂດຍ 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 ໃຫ້ເພິ່ນຢູ່ເຮືອນແດ່ ບືນ ໂດຍ ໂດຍ ເຂົ້າມາຫາເພິ່ນໃໝ່. ໂດຍ ໂດຍ ໂດຍ. ໄປ ໄປບອກເພິ່ນ ໄປຖາມ. ເອົາ ທຸກຄົນ ຫຼັງຈາກທີ່ຖາມອ້າຍບ່າວຕຽງທອງແລ້ວ ແລ້ວກໍຊິມາຖາມຄວາມຮູ້ສຶກຂອງອ້າຍນີ້. ຂໍອະນຸຍາດຖ່າຍຢູ່ໃນເດີ ອ້າຍເດີ. ໂອ້ ສະພາບແບບນີ້ພີ່ນ້ອງເອີຍ ນີ້ ມີຮອຍຍິ້ມແລ້ວເນາະບັດນີ້ເນາະ. ສະບາຍດີອ້າຍ. ເດີ ສະບາຍດີເອື້ອຍ. ສະບາຍດີ ສະບາຍດີເບິດທຸກຄົນເລີຍ. ສະບາຍດີ. ຂໍອະນຸຍາດຖາມເດີອ້າຍ ເຮົາມາດົນແລ້ວບໍ່ໄດ້ຖາມຊື່ສຽງໃຫ້ນາມຊື່ເນາະ. ອ້າຍຊື່ຈັ່ງໃດເດ? ທ້າວນ້ອຍ. ຊື່ນ້ອຍເນາະ. ໂດຍ. ອາຍຸຈັກປີ? ຄື 35 ນີ້ແຫຼະ. 35. 35 ປີພີ່ນ້ອງເອີຍ. ແລ້ວທາງເອື້ອຍຫັ້ນເດ ເພິ່ນຊື່ຈັ່ງໃດເດ? ນາງງຸຍ ງຸຍ ງຸຍ. ຊື່ງຸຍ. ເອີ ຊື່ງຸຍ. ງຸຍ. ໂອ້ ງຸຍ. ອາຍຸປະມານຈັກປີເດ? 30. 30 ເນາະ. 30 ປີບໍ່? ເອີ. 30 ປີ ແຕ່ວ່າແບບລຸ້ນເອື້ອຍເຮົາປະມານ 2 ປີຊະເນາະ. ເຮົາກໍເຖົ້າຄືກັນເດ້ ເຮົາໄດ້ເບົາຈິດເບົາຕູນກໍບໍ່ທຳມະດາແລ້ວ ພີ່ນ້ອງເອີຍ ກໍເຖົ້າແຮງແລ້ວ. ໂທ້ ໄດ້ຂະໜົມມາແຕ່ໃສນ້ອງ? ໄດ້ຂະໜົມໄປ ໄປເອົາໃຫ້. ກະເຂົ້າປະເດັນເລີຍ ຊິຖາມຄວາມຮູ້ສຶກແຫຼະອ້າຍ. ອ້າຍຮູ້ສຶກຈັ່ງໃດແດ່ ທັງອ້າຍທັງເອື້ອຍເລີຍ ຮູ້ສຶກຈັ່ງໃດແດ່ທີ່ ທີ່ອ້າຍຕຽງທອງ ແມ່ນ ເພິ່ນເອົາເຄື່ອງມາໃຫ້ ເອົາເຂົ້າມາໃຫ້? ຮູ້ສຶກຈັ່ງໃດແດ່? ຂອບໃຈ ເພິ່ນມາໃຫ້ເຂົ້າໃຫ້ອັນນັ້ນ ສັງ ມີປາກະປ໋ອງ ປາກະປ໋ອງ ກະຮູ້ສຶກວ່າ ໄຂ່ໄກ່ ຮູ້ສຶກດີໃຈເນາະ. ຮູ້ສຶກດີໃຈ ຮູ້ສຶກວ່າແບບ ມີຄວາມຫວັງວ່າມື້ແລງໄດ້ກິນອັນນີ້ກິນອັນນັ້ນແລ້ວເນາະ. ຄືທີ່ຜ່ານມານີ້ແບບ ກິນເຂົ້າ ແມ່ນ ກິນມີແຕ່ເອົາເຂົ້າປຽກຕົ້ມ ແມ່ນບໍ່? ເອົາເຂົ້າສານເຮັດເປັນເຂົ້າຕົ້ມ. ແຕ່ວ່າມື້ແລງນີ້ມີ ມື້ແລງນີ້ໄດ້ກິນເຂົ້າໜຽວແລ້ວມື້ແລງເນາະ. ມີໄຂ່ ມີ ແລ້ວເພິ່ນໄດ້ເວົ້າຫຍັງແດ່ມື້ກີ້ນີ້ ວ່າເພິ່ນຍັງຊິມາບໍ່ ຫຼືວ່າແນວໃດ? ຍັງ ເພິ່ນວ່າຊິມາມື້ອື່ນ. ມື້ອື່ນເນາະ. ກໍມີແຕ່ວ່າມື້ອື່ນກໍບໍ່ໃຫ້ໄປໃສເດີ. ໂດຍ. ດຽວເພິ່ນຊິມາກໍປະມານຊ່ວຍໆນັ້ນແຫຼະເນາະ. ເອື້ອຍເພິ່ນຍິ້ມເລີຍເດ້. ພີ່ນ້ອງເອີຍ ເພິ່ນວ່າດີໃຈພີ່ນ້ອງ. ກໍເຂົ້າໃຈຄວາມຮູ້ສຶກພີ່ນ້ອງ. ແມ່ນ ຄວາມຮູ້ສຶກ ບາງທີຄວາມຮູ້ສຶກນີ້ຢາກເວົ້າຫຼາຍຢ່າງ ແຕ່ແບບ ຢາກເວົ້າຫຼາຍ ແຕ່ວ່າເຮົາອາຍ ເພິ່ນບໍ່ເຄີຍເຂົ້າກ້ອງແດ່. ແມ່ນ ຢາກອາຍແດ່ ຢາກເຂີນແດ່ ຊິກໍເວົ້າບໍ່ອອກຊີ້ນະພີ່ນ້ອງ. ເຮົາກໍເຂົ້າໃຈໂຕນີ້ເນາະພີ່ນ້ອງ. ກໍຄືເອື້ອຍຫັ້ນກໍເປັນຫຍັງເຈົ້າໄຫ້ ບໍ່ທັນວ່າເຈັບຕາ? ເຈັບ ອໍ ເຈັບຕາ. ຄືເພິ່ນໄຫ້ພີ່ນ້ອງເອີຍ ແຕ່ບໍ່ແມ່ນ ນ້ຳຕາໄຫຼຕະຫຼອດເລີຍ. ດີໃຈບໍ່ ຫຼືວ່າແນວໃດ ນ້ຳຕາໄຫຼຫັ້ນ ພີ່ນ້ອງເອີຍ? ຊິວ່າດີໃຈກໍເປັນໄດ້ເນາະ. ແມ່ນ ພີ່ນ້ອງ. ລູກກະຈັກຄົນລະລູກນະ? ເຈັດຄົນ. ໂອ້ ລູກເຈັດຄົນ. ບໍ່ແມ່ນນະ ຫ້າ ຫ້າ ຫ້າ. ໂອ້ ລູກຫ້າຄົນ ແລ້ວກໍພໍ່ແມ່ອີກສອງເນາະ. ໂດຍ. ຢູ່ນຳກັນເຈັດຄົນ. ເບົາເຈັບເຄີຍມາຖ່າຍຫຼາຍເທື່ອແລ້ວ ແຕ່ວ່າອ້າຍນີ້ນ້ອງບໍ່ເຄີຍຖ່າຍເດ້. ແມ່ນ. ເຄີຍຖ່າຍແຕ່ລູກ. ມາຍາມໃດກໍບໍ່ເຄີຍເຫັນ. ອັນນີ້ບໍ່ ບ່ອນນອນ? ແມ່ນ. ອໍ ບ່ອນນອນກັບບ່ອນກິນນີ້ບ່ອນດຽວເລີຍເນາະ. ບ່ອນດຽວ. ບ່ອນແຕ່ງກິນເນາະ. ອໍ ພີ່ນ້ອງ. ແລ້ວອ້າຍນອນຢູ່ບ່ອນໃດລະ? ຢູ່ນີ້. ແບບວ່າບໍ່ເຄີຍບໍ່ ໄຟໄໝ້ຜ້າຫົ່ມອີ່ຫຍັງບໍ່ເຄີຍບໍ່? ບໍ່ ບໍ່. ນອນຕິດໄຟເດ້. ໂອ້ ສະແດງວ່າເວລານອນນີ້ມອດໄຟເນາະ. ເອົານ້ຳຫົດໃສ່. ໂດຍໆ ເອົາປະມານນີ້ເດີພີ່ນ້ອງ ເພາະວ່າບ່າວຕຽງເພິ່ນກໍຢາກໄປຕໍ່ນະ. ແມ່ນ ເພາະວ່າທີມງານເຮົາກໍຍັງຊິໄປຕໍ່ອີກ ໄປຕໍ່ ຊິລົງທົ່ງຫວາຍ. ແມ່ນ ຊິລົງທົ່ງຫວາຍພຸ້ນ. ຕອນນີ້ກໍ 6 ໂມງ. ຄລິບເຮົາອາດຈະຊິບໍ່ຍາວ ແຕ່ວ່າເພື່ອໃຫ້ອ້າຍເພິ່ນຖ້າດົນ. ແມ່ນ ໃຫ້ເພິ່ນຖ້າດົນຫຼາຍເກີນໄປ. ໄປ. ເອົາ ໂອເຄ ແຕ່ວ່າ ແຕ່ພວກນ້ອງຊິໄປກ່ອນອ້າຍ. ໂດຍ ຊິໄດ້ກັບກ່ອນ ກັບກ່ອນເດີເດີ. ມີໂອກາດກໍມື້ອື່ນ ມື້ຮືກໍຊິໄດ້ເຈີກັນອີກ. ໂດຍ ມື້ອື່ນເນາະ. ເພິ່ນໄດ້ເວົ້າຫຍັງແດ່ມື້ກີ້ນີ້ ກໍປະຕິບັດຕາມທີ່ເພິ່ນເວົ້າຫັ້ນເລີຍ. ໂດຍ. ແຕ່ວ່າພວກນ້ອງກໍຍັງຊິມາອີກມື້ອື່ນ. ໂດຍ. ໄປ ເອົາ ປະມານນີ້ເດີພີ່ນ້ອງ. ໂອເຄພີ່ນ້ອງ ອັນນີ້ກໍແມ່ນສະພາບເຮືອນຊານບ້ານຊ່ອງຂອງເພິ່ນ ກໍເປັນແນວນີ້ແຫຼະພີ່ນ້ອງ. ໂອເຄ ກໍມີແຕ່ວ່າຂໍຂອບໃຈ ຖ້າຜູ້ໃດໄດ້ຮັບໄດ້ຊົມແຕ່ຕົ້ນຈົນຈົບ ທັງ FC ບ່າວຕຽງທອງ FC ບ່າວອານົງ FC ບ່າວເຈັບ ຫຼື FC ອາຕູນເອງເນາະ ກໍຕ້ອງຂໍຂອບໃຈ ເອົາເນາະ ຂໍຂອບໃຈ.